ອີກໄກເດ້ ໄດ້ 10 ປາຍຫຼັກເນາະ. ແມ່ນ. 10 ປາຍຫຼັກ 10 ປາຍກິໂລພຸ້ນແຫຼະ. ຊິພາພີ່ນ້ອງໄປເບິ່ງ ໄປເບິ່ງ ໄປຊົມບ່າວນ້ອຍເນາະ. ໄປເບິ່ງເຈົ້າສາວເນາະ ໄປເບິ່ງບັນຍາກາດງານດອງ ງານດອງ ທາງຝ່າຍຍິງ ທາງຝ່າຍຍິງ. ປາໂຕ ໂອ້ ໄດ້ບໍ່? ຕ້ອນຮັບ ດຽວໆ ໂອ້ ຂອບໃຈ ຂອບໃຈ. ສາມແລ້ວ ສາມ ໄດ້ແລ້ວ ຕ້ອນຮັບເດ້. ໂອ້ ເຈົ້າກໍເບິ່ງແດ່ເດີ. ໜຶ່ງ ສອງ ສາມ. ບັດນີ້ຊິໄດ້ເດີນທາງແລ້ວພີ່ນ້ອງເອີຍ ເຈົ້າບ່າວເພິ່ນ. ທາງບ່າວນ້ອຍ ດາວບັດເຕີ ໄປ. ໂອ້ຍ ເອົາບໍ່ ເອົາຮູບແດ່ບໍ່ ຈານນ້ອຍ ເອົາ. ທັງສອງກອງເລີຍບໍ່? ເອົາ ຖ່າຍຮູບແດ່ ຖ່າຍແລ້ວບໍ່? ເຮົາຂໍເຂົ້າກ່ອນຕິຫວາ? ຖ່າຍແລ້ວ ສອງ ຖ່າຍແລ້ວ ສາມ ສີ່ ຫ້າ ຮູບເຈົ້າຖ່າຍແລ້ວບໍ່? ຍັງ. ເອີຍ ເຈົ້າແນມເບິ່ງກ້ອງ ຖ່າຍຮູບ ຖ່າຍງາມໆແດ່. ເອົາຕິ ແນມມັນ ໄດ້ຈັກກ້ອງ? ໄປຄືກັນ ໃຜຊິໄປ? ໂອ້ຍ ໄປ. ໂອ້ຍ ຮ້ອນແຮງໄດ໋ນີ້ ກວ່າຊິຮອດ ກວ່າຊິຮອດເຮືອນເຈົ້າສາວ ກວ່າຊິຮອດເຮືອນເຈົ້າສາວ ຖືວ່າ ໂອ້ ໄກ ອີກໄກເດ້ ໄດ້ 10 ປາຍຫຼັກເນາະ. ແມ່ນ. 10 ປາຍຫຼັກ 10 ປາຍກິໂລພຸ້ນແຫຼະ. ເພິ່ນພາໄປເດ້. ຮະ ລົດຢູ່ເຮືອນ ອັນ ພໍ່ໃຫຍ່ຕ້ອມເພິ່ນ ວ່າ ອາຊິໄປທາງໃດວະ? ໃຊ່ ພວກນັ້ນບໍ່ໄປບໍ່? ອີນດູອີຫຼອງເຕດອກ ໄປພີ່ນ້ອງເອີຍ. ໂອ້ ເນາະ ວ່າ ມີແຕ່ມື້ນີ້ພາ ຄລິບນີ້ຊິພາພີ່ນ້ອງໄປເບິ່ງ ໄປເບິ່ງ ໄປຊົມບ່າວນ້ອຍເນາະ ໄປເບິ່ງເຈົ້າສາວເນາະ ໄປເບິ່ງບັນຍາກາດງານດອງ ງານດອງ ທາງຝ່າຍຍິງ ທາງຝ່າຍຍິງ. ສ່ຽວນີ້ກະຖືກນ້ຳເມົາແລ້ວຕອນນີ້ ກະພໍໄປໄດ້ຢູ່ ໄປໄດ້ຢູ່ບໍ່? ແຕ່ວ່າ ໃຄແນ່ຢູ່ ຄັນວ່າໄປໄດ້ ເວົ້າຖືກນີ້ໜ້ອຍໜຶ່ງ ຢູທູບຫາຍເລີຍເດ້ ຖືກກັບບໍ່ຖືກກະ ຢູທູບມຸຍແນ່ ໄປຄົນມາແລ້ວ ແລ້ວ. ບ່າວນ້ອຍບໍ່ມີຄລິບມື້ນີ້ ງານເພິ່ນບໍ່ໄດ້ຄລິບແລ້ວ ປິດຈອບເພິ່ນວ່າ. ໂອ້ຍ ສະຫຼະໂສດແລ້ວ ບ່າວນ້ອຍເພິ່ນສະຫຼະໂສດແລ້ວເດີ. ເປັນຈັ່ງໃດ ທາງທີມງານເຈົ້າ ເພິ່ນວ່າຈັ່ງໃດນ້ອຍ? ຈັກ ບ່າວເພິ່ນວ່າຄ່າ ຈານອາເດ້ ຈານອາເດ້ ບໍ່ເຫັນເລີຍ. ໂອ້ຍ ຢ່າລະ ມັນບໍ່ແນ່ນອນຄົນເຮົານະ. ແມ່ນ. ມັນບໍ່ຄືກັນເດ້ ແຕ່ລະຄົນກໍມີຫຼາຍ ຫຼາຍເຕີບ ຫຼາຍເຕີບຢູ່ ແຕ່ວ່າລົດນີ້ບໍ່ຮູ້ມັນຊິຈັກຄັນ ກະຖ້າຕິດຕາມເບິ່ງນຳກັນ. ໂອ້ ແດດ ແຮງຮ້າຍ ຂ້ອຍບໍ່ໄດ້ຖືໝວກຊ້ຳມື້ນີ້. ບໍ່ຕ້ອງຫ່ວງສ່ຽວ ມັນເປັນງານ ບໍ່ ງານ ງານມັນບໍ່ ຖ້າວ່າຊິເດີນໄປຍ່າງໄປນີ້ 10 ປາຍກວ່າຫຼັກ 10 ປາຍກວ່າກິໂລນີ້ ໂອ້ຍ ຊິບໍ່ໄຫວເດ້ເນາະ. ໄຫວຢູ່ດອກ. ອັນນີ້ ທົນ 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 ທົນ. ໃສ່ລົດຈັກໄປນີ້ ມາຖ້າເບິ່ງ ອົດທົນໄວ້ພີ່ນ້ອງ ອົດທົນໄວ້. ກະດົນເຕີບເດ້ກວ່າຊິຮອດ. ຢ່າພາກອັກລາຈອບປັບ ບໍ່ເທົ່າໃດພີ່ນ້ອງ. ອັກລາຜູ້ຮັບເຮັດລວກ. ເອີ ມີແຕ່ເຈົ້າແຫຼະຜູ້ຮັບນ້ຳຮັບຫຍັງຢູ່ຫັ້ນ. ເອົາພາແກ້ໄປເລີຍແຫຼະ. ເອີ ຂ້ອຍນີ້ຊິຖ້າເບິ່ງດອກ ຖ້າເບິ່ງໝູ່. ເອີ ອັກກະເບີທີຫຼັງ ເອີ ບາຣາ ໂອກາດ. ຄັນເມົາແລ້ວກະໃຫ້ນອນນຳບ່າວນ້ອຍເລີຍ. ບໍ່ຍາກ ບໍ່ຊູກະຊູໂລດ. ໂອ້ ກັບຄືນຄືເກົ່າພີ່ນ້ອງ ຂ້າມຂົວໄປ ສະພານຂ້າມໄປຕະຫຼົມຕະຫຼາດ ກະສະພານແບບນີ້ແຫຼະທາງບ້ານຂ້ອຍ. ຍາມຝົນ ລະດູຝົນກະໃສ່ສະພານນີ້ ຂ້າມໄປມາ ແບບເດີມໆ ແບບບ້ານໆ. ຮັບເຈົ້າບ່າວ ເຈົ້າບ່າວຄິດຊະ. ເອີຍ ເຈົ້າບ່າວຕົກນ້ຳພໍແຮງເນາະ. ຄັນວ່າຕົກນ້ຳໄປຮອດເຮືອນເຈົ້າສາວ ກໍວ່າຫຼິ້ນປີໃໝ່ຍ້ອນຫຼັງ. ມື້ນີ້ຂ້ອຍຝັນວ່າ ເອີ ວ່າໄດ້ເສຍ ຜ່ານອັນນັ້ນ ຜ່ານສະພານບໍ່ໄດ້ ມັນວ່າບ່ອນຈັບເຮົາມັນຂາດເດ້. ໄປຊິ ເອີ ພີ່ນ້ອງເອີຍ ດຽວເຮົາຊິຂ້າມນີ້ໄປ ກະຍ່າງໄປກ່ອນ ແລ້ວກະຊິໄປເອົາລົດຢູ່ນີ້. ກະບໍ່ຮູ້ມັນຊິພໍຄົນຫຼືບໍ່ ເພາະວ່າມັນຫຼາຍຄົນເຕີບມານີ້. ເອີ ອັນນີ້ຄະແນນດອງຜູ້ຍ່າງໄປກ່ອນນີ້ ມືສຸດກ່ອນນີ້ ໄດ້ຍ່າງ ເອີ ກະແດດຄືກັນ ແຕ່ວ່າໄດ້ຍ່າງບໍ່ໄກເນາະ. ມື້ນີ້ ປູ້ ກວ່າຊິຮອດສົມໂຄດ. ເອີ ໂອ້ ລົດ ຈັກ ຄັນມັນອອກທາງໃດໄດ້ກໍໄປທາງນັ້ນ. ຂ້ອຍຊິແວ່ປ້ຳເດ້ນີ້ ແວ່ປ້ຳນ້ຳມັນລົດ ບໍ່ມີນ້ຳມັນຊ້ຳ. ໄປຕາມລົດຫັ້ນແຫຼະ. ເອີ ພີ່ນ້ອງເອີຍ ໂອ້ ເຫື່ອແຕກງານນີ້. ທາງເຈົ້າບ່າວນີ້ກໍຊິເຫື່ອແຕກຄືກັນເດ້ບາດນີ້ ກໍຊິຮອດຫັ້ນພໍດີສຸດ. ເຮົາກໍພໍແຮງແລ້ວ ເຈົ້າບ່າວຊິເຂົ້າປະຄວນຢູ່ຫັ້ນ. ໂອ້ ສ່ຳອາບນ້ຳໂລດເດ້. ອາບກ່ອນໄດ້ບໍ່? ເດ້ ມາຮອດຈຸດໝາຍ ນີ້ຄືຈຸດທີ່ເຮົາມ້ຽນລົດ ຝາກລົດເນາະ ຢູ່ເຮືອນນ້າບ່າວດຳເພິ່ນ ປະຈຳຢູ່ໄຮ່ຢູ່ນາ ສອງຄອບຄົວເຂດນີ້ນະ. ແມ່ນຊິເອົາລົດຢູ່ນີ້ ແລ້ວກະຊິພາກັນໄປພຸ້ນຕໍ່. ຄັນຂ້ອຍໄປບໍ່ທັນ ຄັນຂ້ອຍແວ່ປ້ຳນີ້ ຖ້າຂ້ອຍແດ່ເດີນ້ອຍ. ເຈົ້າຈັກບໍ່ເຮືອນ ບໍ່ຈັກບໍ່ເຮືອນຜູ້ສາວເພິ່ນ? ນັ້ນ ພັດວ່າອີກ ຄັນຂ້ອຍໄປບໍ່ທັນນີ້ ຊິເຮັດຈັ່ງໃດ? ທັນຢູ່ບໍ່? ຂ້ອຍຊິແວ່ປ້ຳຫັ້ນນະ ກໍຫັ້ນ. ເອີ ໄປພີ່ນ້ອງ ນີ້ມາເອົາລົດກ່ອນ ແລ້ວກໍຊິໄປຕໍ່ພີ່ນ້ອງເອີຍ. ໄປ ຊິພາເບິ່ງວ່າໃຜຊິຂີ່ນຳເຮົາ. ຮະ? ຍັງບໍ່ຮູ້ນີ້. ໄປ ໂຍນາຍເຫລອ? ໂອ້ ເນສາໂຊນບັກອາຍ ອາກັບໂຍນາ. ເອີ. ເດ້ ໄປ ໄປກ່ອນ ບາດໄປຮອດປ້ຳນ້ຳມັນທ່າໝູ່ແດ່ເດີ. ໄປ ໄປກ່ອນ. ໂອ້ ເຫື່ອແຕກພີ່ນ້ອງເອີຍ ງານນີ້. ກໍຍັງອີກໄກເຕີບພີ່ນ້ອງເອີຍ 10 ປາຍກວ່າຫຼັກ 10 ປາຍກວ່າໂລ ຊິຮອດເຮືອນເຈົ້າສາວເນາະ. ຕອນນີ້ກໍຊິປິດສ່ຳນີ້ ຕັດພາບໄປທີ່ເຮືອນເຈົ້າສາວ ຮອດເຮືອນເຈົ້າສາວແລ້ວກໍເຮົາຊິຖ່າຍໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງເອີຍ. ຕອນນີ້ກໍມາຮອດບ້ານສົມໂພດເດ້. ຄັ້ງແລກ ຄັ້ງແລກ ບໍ່ເຄີຍມາຈັກເທື່ອເດ້ນີ້ ມາເປັນຄັ້ງແລກທາງ ເຄີຍໄປແຕ່ທາງແດງພຸ້ນ. ບໍ່ຮູ້ວ່າເຮືອນເຈົ້າສາວນີ້ຢູ່ໃສ. ໂອ້ ໃຫ້ແນ່ວ່າທາງບ້ານເຂົາເປັນທາງລາດຢາງແດ່ແຫຼະ ແຕ່ວ່າມັນເປ່ເພຫຼາຍ. ໃນ ຢູ່ໃສ ຢູ່ໃນພຸ້ນບໍ່? ໂອ້ ໂອ້ ໃຫ້ເຈົ້າໂກດໄປກ່ອນ ສຳລັບເພິ່ນໂດດໄປກ່ອນເລີຍຊັ້ນ. ເຮົາບໍ່ມີ ບໍ່ກັ້ງດອກ ກົດເຮົາ. ໂອ້ຍ ຮອດເຮືອນເຈົ້າສາວແລ້ວ. ໂອ້ໂທ້ ໂທ້ ມາຮອດແລ້ວບັດນີ້. ລົງຕິເຈົ້າ. ມາຮອດບໍ່ຢາກລົງ. ມາຮອດບໍ່ຢາກລົງບໍ່? ມາຮອດແລ້ວ. ເຮົາຊິເຂົ້າໃສ່ລົດເຮົາ. ໂອ້ຍ ມີປະຕູເງິນປະຕູທອງພຸ້ນນະ. ເປີດໂທ້ ເປີດ ບັດນີ້ເບິດສະພາບ ຄືຊິຫັກຫຼາຍເຕີບຢູ່. ໄດ້ໜ້ອຍໜຶ່ງ. ຢູ່ດີມີແຮງເດີ. ຍາວໂດນບໍ່? ໂດນແທ້ຫວາ. ໄປ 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 ໂທ້ ໂອ້ ໄດ້ບໍ່? ໂອ້ ຂອບໃຈ ຂອບໃຈ. ສາມແລ້ວ ສາມ ໄດ້ແລ້ວ ຕ້ອນຮັບເດ້. ໂອ້ ນີ້ຮະ ປາໂທ້ ເຮັດຈັ່ງໃດ? ປາດ ໂອ້ໂຫ ໂອ້ ມີສອງເນາະ. ໄປເລີຍ. ແຕ່ວ່າ ເຈົ້າແປອີກດົນ ຈົນຊິແປໄດ້. ຄິດໄດ້ແຕ່ຕ້ອງແປ ດົນເຕີບໄດ້ຕາມແປເຍີເຮ. ພາສາງ່າຍໆນະ. ພາສາງ່າຍກວ່າເດ້. ຕອນນີ້ກໍມາຮອດນີ້ ບັນຍາກາດທັງຝ່າຍຍິງ ທັງຝ່າຍເຈົ້າສາວເພິ່ນເນາະ. ຜົວໃໝ່ໃສ່ແວ່ນງາມມື້ນີ້ເນາະ ມື້ນີ້ເປັນມື້ສຳຄັນດີ ມື້ສີວັນ ເຂົ້າມານີ້ແຫຼະພີ່ນ້ອງເອີຍ ມາຮອດນີ້ກໍຄັກຢູ່ ມີເຄື່ອງສຽງ ແຕ່ວ່າທັງແຕກຕ່າງກັບທາງບ້ານເຈົ້າບ່າວເນາະ ທາງບ້ານເຈົ້າບ່າວນະ ເຂົາເຈົ້າບໍ່ໄດ້ໃສ່ເຄື່ອງສຽງ ບໍ່ມີເຄື່ອງສຽງ ແຕ່ວ່າມາທາງພີ້ເຂົາເຈົ້າໃສ່ເຄື່ອງສຽງ. ຮູ້ບໍ່? ໄປເດີ. ເອົາຕາເຈົ້າ ເຈົ້າ ເຈົ້າ. ເດີ. ເອົາໃໝ່ເດີ. ໜຶ່ງ ສອງ ສາມ ຍິບ ໜຶ່ງ ສອງ ສາມ. ໄປເອງບໍ່? ໜຶ່ງ ສອງ ໃໝ່ເດີ ໜຶ່ງ ສອງ ສາມ ເບິ່ງ ມັນບໍ່ໄດ້ ຕາຍເອງເດີ ອ້າຍກໍບໍ່ແມ່ນມືອາຊີບ ຕາຍ ຕາຍ ດຽວເຮົາກໍຊິຂໍຖ່າຍຮູບນຳກັນ ໄດ້ຈັກໜ່ອຍ ເບິ່ງ ຖ່າຍໃຫ້ກັບ ດຽວເຮົາບອກເບິ່ງ. ບ່າວນ້ອຍ ຮະ? ເຫຼົ້າໝາກໄມ້. ເອົ້າ ເຮົາຊິບໍ່ເມົາບໍ່? ບໍ່ເມົາດອກ. ໂອ້ຍ ແປັບໜຶ່ງກ່ອນ. ໂອ້ ສັ່ນບໍ່? ວ່າບໍ່ເມົາບໍ່ເມືອ ໃສ່ລະຈອກຂ້ອຍ. ໂອ້ຍເນາະ ພີ່ນ້ອງເອີຍ ເຫຼົ້າໝາກໄມ້ບໍ່? ຫວານ ຫວານ. ບໍ່ເຄີຍກິນຈັກເທື່ອ ແຕ່ລົດຊາດມັນພໍໃຊ້ໄດ້ຢູ່. ຫວານ ແຕ່ວ່າເວລາເມົາບໍ່ເມືອ. ນັ້ນ ເຈົ້າກໍເບິ່ງແດ່ເດີ. ພີ່ນ້ອງເອີຍ ເຫຼົ້າໝາກໄມ້. ທ້ອງຈັບເລີຍເດີ. ຍິງໜ້າດົງຫົວຊ້າງ. ແມ່ນ. ເອົາຜູ້ໃດ? ອັນໄທ ພາໄຕ້ນາງ ເປັນລູກແກະຄົນນີ້. ເອົາໃໝ່ເດີ. ເບົາໆເດີ. ເອົາ ກ່ອນຊິນັບກັນ ໜຶ່ງ ເອົາຈັບ ຈັບກັນ ເຈົ້າ ເອົາ ໜຶ່ງ ສອງ ສາມ ໂອເຄ ພໍດີນັບໜຶ່ງເຖິງສາມອີກ ໃຫ້ເຈົ້າສາວຫອມແກ້ມເຈົ້າບ່າວເບື້ອງຂວາມື ເບື້ອງຂວາເດີ ທາງໃຕ້ ເຈົ້າ ໜຶ່ງ ສອງ ສາມ ໂອເຄ ເຈົ້າ ເອົາໃຫ້ສຸຂີໝັ້ນ ໃຫ້ເປັນຜົວທິບເມຍແກ້ວ ຜົວຕຳແຈ່ວເມຍຫຍິບໃສ່.